ເອົ້າ ພີ່ນ້ອງເອີຍ ກຳລັງຈາກທີ່ອາວໂລຊິງ ຫຼືວ່າກະໂລບ້ານນ້ອງແຕມາຄົບ ຕອນນີ້ກະຊາວບ້ານກະມາອີກແລ້ວເນາະ ພີ່ນ້ອງເນາະ. ນີ້ແຫຼະ ຖືວ່າເພິ່ນເອົາມາແລ້ວ ພີ່ນ້ອງເອີຍ. ໂທ້ ເສົາລະ 40,000 40,000 ເສົາລະ 400,000 ຄືເອົາມາຕົ້ນດຽວໂລດໂຈ້ນ. ມື້ນີ້ຊ່າງມາລົງມືເລີຍ ລົງມືເລີຍ. ແມ່ນ ໃຫ້ລົງ ເລື່ອງຕາແຫ້ງເຜົາໄໝ້ນີ້ແມ່ນບໍ່ໄດ້ ຕາບໍ່ ຍັງອັນນີ້ນະ ສັງກະສີ ກັນສາດ ຕົວນີ້ກໍກັນສາດ ກັນສາດຕົວໃຫຍ່ເດ້ຕົວນີ້ ໄວ້ ເລືອກຕາ ເລືອກຕາ ເລືອກຕາບໍ່ ກ່ອນໄມ້ອັນນີ້ມາ ຊິຕໍ່ເຕີມອອກທາງໃດບາດນີ້? ຍັງເຫຼືອແຄ່ແຕ່ປູນ ບໍ່ ບ່າວແອນ ປູນເພິ່ນຊິມາຊ່ວງແລງໆນີ້ ບ່າວແອນ ຕົວນີ້ນະ 38 ແກັດ ພໍລົງບໍ່ນະ 38 ແກັດ ພໍລົງ ແຕກແກັດໜຶ່ງ ຍັງເຫຼືອແຂ້ງຂາແທ້ ພີ່ນ້ອງມາປ່ຽນເປັນຍັງໄງ ພໍດີວ່າກາແຂ້ບໍ່ໄດ້ ຫຼືກາແລ່ນຫ້າວ ກາແລ່ນຫ້າວບໍ່ຢູ່ ກາແລ່ນ ບໍ່ ເວົ້າແບບຂອງໃດຕົວໃດ ບ່າວແອນສັ່ງມາ ມີກາແລ່ນຫ້າວແລ້ວໃດ ກາແລ່ນຫ້າວເລີຍ ຂອງແທ້ ກາແລ່ນຫ້າວ ຂອງແທ້ຕ້ອງກາແຂ້ບໍ່ ເກຣດ A ນີ້ ອັນນີ້ກະກາແລ່ນຫ້າວຄືກັນອີກ ອັນນີ້ກໍໄດ້ ແລ່ນ ເອົ້າ ພີ່ນ້ອງເອີຍ ກຳລັງຈາກທີ່ອາວໂລຊິງ ຫຼືວ່າກະໂລບ້ານນ້ອງແຕມາຄົບ ຕອນນີ້ກະຊາວບ້ານກະມາອີກແລ້ວເນາະ ພີ່ນ້ອງເນາະ. ນີ້ແຫຼະ ຖືວ່າເພິ່ນເອົາມາແລ້ວ ພີ່ນ້ອງເອີຍ. ຖືວ່າອຸປະກອນນີ້ໃກ້ຈະມາຄົບແລ້ວ ໃກ້ຈະມາຄົບພໍດີເນາະ ພີ່ນ້ອງເນາະ. ນີ້ແຫຼະ ຖືວ່າມາແລ້ວ ບາດນີ້ດຽວໄປຈ່າຍຄ່າເສົາກ່ອນ ພີ່ນ້ອງເອີຍ ຈ່າຍຄ່າເສົາກ່ອນໄດ໋ບາດນີ້ ຖ້າວ່າເສົາມານີ້. ແມ່ນໆ ແດດແຮງ ພີ່ນ້ອງເອີຍ. ໃຈດຳແຮງ ບໍ່ໃຫ້ກິນອີກ. ພໍ່ແພດ ຄືເປັນຄົນແນວນີ້? ກິນໄວໆ ບໍ່ແອນຊິມາ ເພິ່ນວ່າ. ໂອ້ຍ ຂ້ອຍຊື້ລົດໃຫຍ່ຈັກໜ່ອຍ ຂ້ອຍຊື້ລົດໃຫຍ່ຈັກໜ່ອຍນະ. ໂທ້ ເກີດຈາດນີ້. ເອົາ ສະບາຍດີ ສະບາຍດີ. ອໍ ບັກໄຟຄືຕຸ້ຍແທ້ນີ້ ບໍ່ ມາຈັ່ງໃດ ມາຈັ່ງໃດນີ້? ເອົາ ນ້ອງແຕມາຈັບກ້ອງໃຫ້ແດ່ ຊິຈ່າຍເງິນໃຫ້ເພິ່ນນີ້. ກ່ອນອື່ນສະບາຍດີເດີ ພໍ່ແມ່ພີ່ນ້ອງ ສະບາຍດີ ທີ່ເຄົາລົບຮັກແພງເບິດສູ່ຜູ້ສູ່ຄົນ. ສະບາຍດີນ້ອງກະແຕ. ໂດຍ ສະບາຍດີເດີເຈົ້າກະ. ໂດຍ ສະບາຍດີ ມືກ້ອງເດ້ນີ້. ສະບາຍດີບ່າວຈ້ອຍ ໃຜຊິຈ່າຍເງິນໃຫ້ເຈົ້າ? ເອົາແລ້ວ ຄືວ່າຈ່າຍຂ້ອຍ ບໍ່ແລ້ວ ຈ່າຍຄ່າເສົາ ຊັ້ນລະວ່າບ່າວແອນ. ແມ່ນ ເສົານີ້ເສົາລະ 40,000 40,000 ເສົາລະ 400,000 40,000 ນີ້ຊ່າງມາລົງມືເລີຍ ລົງມືເລີຍ. ແມ່ນ ໃຜລົງມື ຢາກໄດ້ເງິນ ໂລກໍມາແລ້ວ ໄມ້ກໍມາແລ້ວ ວ່າເລື່ອງຕາ ເລື່ອງຕາແຫ້ງເຜົາໄໝ້ນີ້ແມ່ນບໍ່ໄດ້ ຕາບໍ່ ຍັງອັນນີ້ນະ ສັງກະສີ ກັນສາດ ຕົວນີ້ກໍກັນສາດ ກັນສາດຕົວໃຫຍ່ເດ້ຕົວນີ້ ໄວ້ ເລືອກຕາ ເລືອກຕາ ເລືອກຕາບໍ່ ກ່ອນໄມ້ອັນນີ້ມາ ຊິຕໍ່ເຕີມອອກທາງໃດບາດນີ້? ຍັງເຫຼືອແຄ່ແຕ່ປູນ ບໍ່ ບ່າວແອນ ປູນເພິ່ນຊິມາຊ່ວງແລງໆນີ້ ບ່າວແອນ ຕົວນີ້ນະ 38 ແກັດ ພໍລົງບໍ່ນະ 38 ແກັດ ພໍລົງ ແຕກແກັດໜຶ່ງ ຍັງເຫຼືອແຂ້ງຂາແທ້ ພີ່ນ້ອງມາປ່ຽນເປັນຍັງໄງ ພໍດີວ່າກາແຂ້ບໍ່ໄດ້ ຫຼືກາແລ່ນຫ້າວ ກາແລ່ນຫ້າວບໍ່ຢູ່? ກາແລ່ນ ບໍ່ ເວົ້າແບບຂອງໃດຕົວໃດ ບ່າວແອນສັ່ງມາ ມີກາແລ່ນຫ້າວແລ້ວໃດ ກາແລ່ນຫ້າວເລີຍ ຂອງແທ້ ກາແລ່ນຫ້າວ ຂອງແທ້ຕ້ອງກາແຂ້ບໍ່? ເກຣດ A ນີ້ ອັນນີ້ກະກາແລ່ນຫ້າວຄືກັນອີກ ອັນນີ້ກໍໄດ້ ແມ່ນຫຍັງກໍອັນນັ້ນນະ ຈິກ ບໍ່ແມ່ນຕິ ແລ່ນຫ້າວຄືກັນນີ້ ມັນກໍແລ່ນຫ້າວ ມັນເມື່ອຍບໍ່? ໄປເອົາມາແຕ່ໃສ? ແລ່ນຈົນເມື່ອຍອ້າປາກແລ່ນຫ້າວ ອຸປະກອນກໍມາຄົບແລ້ວເນາະ ເຊື່ອ ເຫຼືອແຄ່ມາລົງມື ໂດຍ ມື້ອື່ນເພິ່ນຊິມາ ກໍມີແຕ່ວ່າໃຫ້ທາງນ້ອງ ຢ່າໄປເວົ້າແບບນັ້ນເດ້ ແລ້ວກໍຈຳນວນເງິນສ່ວນທີ່ເຫຼືອ ຈາກແມ່ເພິ່ນຝາກມາ ເຫຼືອຢູ່ຕອນນີ້ນະ 490 ບາດ. ບັດເປັນຂອງຢູ່ຂອງກິນເດ້ຊະ? ຂອງຢູ່ຂອງກິນນີ້ ອັນນີ້ກະແມ່ເພິ່ນກະບໍ່ໄດ້ບອກຫັ້ນນະ ມີແຕ່ວ່າຊິເອົາເງິນຈຳນວນສ່ວນທີ່ເຫຼືອນີ້ຊື້ເບິດເທົ່ານັ້ນແຫຼະ. ຊື້ຫຍັງ? ຊື້ແບບເປັນຊື້ເອົາປາເອົາຫຍັງເອົາ ມັນຈັ່ງ ແມ່ນ ເອົາແບບວ່າ ເອົາສ່ຳງົບເຮົາມີຫັ້ນນະ ແບບເຮົາກິນໄດ້ຍາມທ່ຽງນີ້ແຫຼະ. ແມ່ນ ເພາະວ່າຕອນເຊົ້າເພິ່ນກິນມາແຕ່ເຮືອນເດ້. ແມ່ນໆ ເຮັດໄດ້ເຮົາບໍ່ມີງົບໃນຈຳນວນນີ້ເນາະ. ແມ່ນໆ ແລະກະມີຢູ່ງົບຈຳນວນທີ່ເຫຼືອຈາກແຕ່ກ່ອນແມ່ເພິ່ນຝາກມາ 1,000 ບາດ ແລະທີນີ້ເພິ່ນໃຫ້ອ້າຍນະຊື້ປູມາໃຫ້ເຈົ້າມື້ນັ້ນເນາະ ແລະກະອີ່ຫຍັງ ມີແລ້ວ ປັດຂີ້ເຫຍື້ອເບິດໄປແສນປາຍ ແລະທີນີ້ກະໄປຊື້ຢູ່ບ້ານນ້ອງໂອ ຈັກມື້ວະ ສາມມື້ບໍ່? ສອງຫຼືສາມ ຂ້ອຍກໍບໍ່ຮູ້ ສອງຫຼືສາມນີ້ແຫຼະເນາະ ກໍເບິດໄປ 150,000 ເງິນຍັງເຫຼືອຢູ່ 350,000 ດຽວຊິເວົ້າກັບເພິ່ນວ່າເພິ່ນຊິໃຫ້ເອົາກັບມາຊື້ຂອງກິນຢູ່ບ້ານຫຼັງນີ້ບໍ່ ຫຼືວ່າເພິ່ນຍັງຊິເອົາໄປ ຊື້ຢູ່ບ້ານຫຼັງນັ້ນ ສຸດແລ້ວແຕ່ເພິ່ນໄດ໋. ໄປຍັງເຮືອນພໍ່ບ້ານນະ? ອ້າວ ພໍ່ບ້ານເອີ້ນໂຕໄປຫາດ່ວນ ເລື່ອງໃດນະ? ໂອເຄ. ເຄ ໂອເຄ ຍັງຈັບກ້ອງໃຫ້ບ່າວແອນຢູ່ ກີ້ນີ້ເພິ່ນມາສົ່ງເສົາ. ເມຍນາຍບ້ານບໍ່ນີ້ນະ? ແມ່ນ. ເພິ່ນເອີ້ນຫຍັງນະ? ໄປນຳກັນ. ອ້າຍໄປນຳກໍໄດ້ບໍ່? ຖາມເບິ່ງດູ. ໄປນຳໄດ້ບໍ່ນີ້ນະ? ຮະ? ເພິ່ນຢາກໄປນຳບໍ່? ບໍ່ໃຫ້ໄປ. ໂອ້. ຢູ່ເຮືອນເດີ. ເສັດນ້ອງແຕ່ບາດນີ້ ເມຍນາຍບ້ານມາຮ້ອງເອົາ. ເອົາ ບາງທີເພິ່ນມີເລື່ອງຄຸຍກັນເນາະພີ່ນ້ອງເນາະ. ກໍໃຫ້ເພິ່ນໄປຄຸຍກັນ. ດຽວເຮົາໄປຫາບ່າວອຸລິກ່ອນບາດນີ້. ໃນໄສມາແຕ່ຫາພໍ່ບ້ານນະ ໄດ້ອີ່ຫຍັງຫັ້ນນະ? ໄດ້ໜໍ່ໄມ້ມາຂາຍໃຫ້ເຈົ້າເພິ່ນ. ອໍ ຈັກພັນນີ້ນະ? 30. ເອົາເລື່ອງໃດນະ? ໄປເອົາໃບອັນນີ້ ມັນ. ເບິ່ງໃບຫຍັງນະ? ເປີດມາເບິ່ງດູ. ໃບອີ່ຫຍັງນະ? ຕ້ອງເປີດເບິ່ງ ຢ້ານມັນຊິເປື້ອນ. ຈັບໄປທີບໄດ້. ອະທິບາຍສູ່ຟັງດູ ໃບຫຍັງນະ? ຮະ? ປິ່ນມາດູ. ເຮືອນບ່າວສວນໃດອັນນີ້ນະ? ໃຜເອົາມາໃຫ້ອັນນີ້ນະ? ຢູ່ໃນນີ້ແລ້ວ. ເອົ້າ ຄືມີແບບເຮືອນບ່າວສວນອັນນີ້? ບໍ່ ໃບອັນນັ້ນເພິ່ນໄດ້ເຮັດ ໄດ້ເຮັດໃບມັນ. ແບບເຮືອນບ່າວສວນອັນນີ້ນະ. ອ້າຍເບິ່ງ ອ້າຍຮູ້ຈັກໂລດ ແບບເຮືອນໃຜ. ນີ້ເດ້ ເຂົາເຈົ້າແບບນີ້. ເອົາສີນີ້ບໍ່? ໃນໃບຂອງເຈົ້າເດ້ຊະ. ໃບຂອງເຮົາແມ່ນບໍ່? ສະຫຼຸບແລ້ວ ແລ້ວລະບໍ່? ເຈົ້າເຮັດໃບຫຍັງ? ນ້ອງບອຍ ພອດລົງແດ່ ພອດລົງແດ່. ຕາດິນ. ພອດລົງແດ່ ສຽງໂທລະສັບນະ. ໃບຕາດິນ ເບິ່ງ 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 ໃບຕາດິນໃຜນີ້ນະ? ໃບເຮືອນ ໃບເຮືອນນ້ອງໂອ. ອໍ ໃບເຮືອນນ້ອງໂອກໍມີ ບາດນີ້ພີ່ນ້ອງເອີຍ 2.7 3.7 ອັນນີ້ໃບ ລວມໆແລ້ວ 500 ແມັດ ດິນນ້ອງໂອນີ້ເນາະ. ໂອ້ຍ ແຜ່ນວາດຊື່ໆ ນີ້ນະ ແຜ່ນວາດເຮືອນນ້ອງໂອ ອັນນີ້ນະ. ສະຫຼຸບແລ້ວເຮືອນນ້ອງໂອນີ້ຂັ້ນຫ້ອງໜຶ່ງແມ່ນບໍ່? ຈັກແລ້ວ. ນີ້ເດ້ ນີ້ ນີ້ ຫ້ອງໂລ່ງ. ເພິ່ນກໍ່ສາມຫ້ອງ. ມັນແມ່ມັນ ເດ້ ເອົາ ແມ່ມັນກໍຍັງບ້າຢູ່. ເອົາ ເຮັດຫຍັງ ເຮັດຫຍັງບໍ່ແອນ? ເບິ່ງແຜ່ນວາດເຮືອນໜຸ່ມໂອ. ອັນນີ້ໄດ້. ແມ່ນ ໄດ້ຂາຍບໍ່ຕຸ? ຈັກຫຼຸດ ຫຼຸດ ຫຼຸດບາດ 60 ພັນຫວາ. ໜໍ່ໄມ້ຫຍັງອັນນັ້ນນະ? ບໍ່ແມ່ນວ່າໜໍ່ໄມ້ອັນໄທບ້ານ? ບໍ່ ໄມ້ໄຜ່ ໄຜ່ປ່າ. ໜໍ່ໄມ້ໄຜ່ປ່າ. 20 ພັນ ເອົາໄວ້ ເບິ່ງ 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 ເອົາມາໃຫ້ອ້າຍເບິ່ງດູ. ໄປເອົາ ຊື້ມາຕ້ອນເມຍ. ເອົາຢານາງນຳເດ້ ບໍ່ແອນເດ້. ເອົາ ຖົງຂາວໆ ມັນຄືແຕກເບິດອັນນີ້ນະ? ມັນແຕກ ມັນຕົກ ຫິ້ວມາ ມັນຕົກ. ໂອ້ ເອົາຖົງຂາວໆ ໂຕຖົງແຕກນີ້ນະ. ເອົາຖົງຢາງມາໃຫ້ນ້ອງຕຸກ. ມາໃຫ້ແລ້ວ ຖົງຢາງ. ຊື້ມາຕ້ອນເມຍໃຫ້ຕົ້ມກິນ. ແມ່ນ ຊື້ເມືອໃຫ້ເມຍຕົ້ມ. ແຊບ. ຄົນຮັກລູກຮັກເມຍ. ໂອ້ ໂຕຂາວໆ ນີ້ ຖົງເທົ່າໃດເຈົ້າຂາຍນະ? ຖົງ 20 ພັນ. 20 ສາມຖົງ 60 ພັນ. ຊິຊ່ອຍມັນເບິດດີກວ່າ. ມື້ວານນີ້ກໍວ່າຊື້ຊິເອົາເມືອກິນ ໝາກອັນນັ້ນກໍບໍ່ໄດ້ເອົາເມືອເນາະ ນ້ອງຕຸກ. ບ້ານບ່າວແອນຂາຍຢູ່ ລາວບໍ່ມີກໍໜໍ່ໄມ້ ບ້ານຂ້ອຍປູກຫຼາຍຢູ່ເດ້. ມື້ນີ້ເອົາເມືອອີ່ຫຼີມື້ນີ້ນະ. ໜໍ່ໄມ້ນະ ບໍ່ໄດ້ຕົວະ ມື້ນີ້ເອົາເມືອອີ່ຫຼີມື້ນີ້ນະ. ເອົາຫຍັງເມືອນະ? ເອົາໜໍ່ໄມ້ນີ້ແຫຼະ ຕົວເອງກໍຄິດຢາກຢູ່. ດຽວໄປເບິ່ງເພິ່ນຊື້ລົດໃໝ່ກ່ອນ ບາດນີ້ພີ່ນ້ອງເອີຍ. ປາດໂທ້ ໃຜອັນນີ້ ບໍ່ໄດ້ລົດໃໝ່ແທ້ອັນນີ້ນະ. ຈະເອົາອັນແມັດໄປສົ່ງເພິ່ນກ່ອນ. ເຮີ ຂ້ອຍບໍ່ມີເງິນປະມູນ. ເອົາ ດຽວຊ່ວງແລງໆ ຊິຊື້ມາໃຫ້ກິນ ແລ້ວກະຊິຄຸຍກັບແມ່ເພິ່ນຫັ້ນນະ. ເອົາ ເອົາ ຊ່າງເອົາ ຍັງໄດ້ຢູ່ມື້ນີ້ ດຽວຊິໃຫ້ກິນດອກ. ເອົາ ບ້ານໜຸ່ມໂອ ພີ່ນ້ອງເອີຍ ບໍ່ວ່າກັນ ເຮົາກໍທຳຕາມຜູ້ຫຼັກຜູ້ໃຫຍ່ເພິ່ນ. ນີ້ແຫຼະ ປ້າ ເລີ່ມໃສ່ໂຄງເປັນທີ່ຮຽບຮ້ອຍບາດນີ້ ຄັກອີ່ຫຼີນີ້ ແຮງແດງຄັກບາດນີ້. ຕົວະຫຍັງບໍ່ຈ່ອຍ? ຕົວະຫຍັງແຫຼະ? ເອີຍ ມັນບໍ່ມີ M100 ມາຈ້າງເນາະ. ຂ້ອຍລືມ ຂ້ອຍລືມ. ໃກ້ຊິແລ້ວລະຕົວະນີ້ ໃກ້ຊິແລ້ວລະຕົວະນີ້. ກັບໃສ່ແປ້ນລົມນີ້ກໍຈົບແລ້ວນີ້ເນາະ. ໄວອີ່ຫຼີ ມີແຕ່ປູແປ້ນຖ້ານັ້ນແຫຼະ. ໂອ້ ບໍ່ໄດ້ຖ້າໃດ ບໍ່ຖ້າໃດ ມີແຕ່ໃຫ້ເຂົາມາໂລດເດ້ ໃສ່ເປັນລົມແລ້ວນີ້ ປູແປ້ນ ປູຈວດໂລດເດ້. ເອີ ຜູ້ປູແປ້ນກໍປູເລີຍ. ເອົ້າ ຖືວ່າໃສ່ຂ້າວແລ້ວບາດນີ້. ງາມອີ່ຫຼີ ສີເຮັດອ່ອງຕ່ອງນີ້ ປາດໂທ້ ຄັກແຮງພີ່ນ້ອງເອີຍ. ຄັກໆໆ ງາມອີ່ຫຼີເຮືອນນ້ອງໂອນີ້. ຄົນມາຕາມຫຼັງໝູ່ ບໍ່ຕ້ອງເວົ້າຫຍັງຫຼາຍ ຖ້າຢ່າງດຽວ. ເທີ ຄັກອີ່ຫຼີບາດນີ້. ສີເຮືອນງາມແຮງອີ່ຫຼີນີ້ ແດງເຮັດອ່ອງຕ່ອງຢູ່. ໂອ້ຍ ຄັນແມ່ນເພິ່ນ ອຸປະກອນເພິ່ນມາຄົບນີ້ ມື້ນີ້ໜ້າຊິໄດ້ມຸງພຸ້ນເດ້ນີ້. ໂອ້ ຄືວ່າຄັກໆ ພີ່ນ້ອງເອີຍ. ໃຫ້ເບິ່ງແຕ່ລະມຸມ ແຕ່ລະມຸມເນາະພີ່ນ້ອງ ແບບວ່າ ປ້າ ໃຫຍ່ແຮງເຮືອນນ້ອງໂອນີ້ພີ່ນ້ອງເອີຍ ໃຫຍ່ອີ່ຫຼີ 7 ຄູນ 6 ຖືວ່າໃຫຍ່ ສ່ຳຊິຢູ່. ໃຜນະ? ບໍ່ວຽງ. ໂອ້ ສົງໄສຂຶ້ນໄປໄກໆ ບໍ່ຈັກນະ. ເອີ ພໍເປັນຮູບເປັນຮ່າງ ໃຫຍ່ແຮງເນາະແພດ. ໃຫຍ່ອີ່ຫຼີ ໃຫຍ່ກວ່າເຮືອນແມ່ຕູ້ແກ້ວ ໃຫຍ່ກວ່າເຮືອນນ້ອງແຕ່ ແບບວ່າຊົງມັນກໍໄດ້ເບິດຫັ້ນນະ ມັນແບບວ່າເສົາມັນ ແກ້ວນີ້ກໍຫຼັງໃຫຍ່ຢູ່ ແຕ່ວ່າມັນຊິຕ່ຳ. ແມ່ນ ແມ່ນ ໃຫຍ່ໄດ໋ເຮືອນແມ່ຕູ້ແກ້ວກໍ ໃຫຍ່ກວ່າເຮືອນນ້ອງແຕ່. ແມ່ນ ຕົວນີ້ລະມັນຊິສົມສ່ວນກັນ ມັນສູງ ມັນສົມດຸນເນາະ ມັນສົມດຸນກັນ ເສົາລຸ່ມກໍໄດ້ ເສົາເທິງກໍໄດ້ຫັ້ນນະ. ແມ່ນ ມັນເລີຍ ຕົວນີ້ ກັບອີກຢ່າງມັນກໍເປັນເສົາປູນ ເສົາເທິງກໍແບບໄດ້ແບບເບິດຫັ້ນນະ. ຕົວນັ້ນມັນກໍຫ້ອງໜຶ່ງມັນກໍອັນນັ້ນຄືກັນ ຕົວນັ້ນກໍ 6 ຄູນ 7 ຄືກັນບໍ່? ແມ່ນ. ໂອ້ ແຕ່ວ່າແນມເບິ່ງຄືບໍ່ໃຫຍ່ເນາະ. ແມ່ນ ແຕ່ວ່າມັນຕ່ຳເດ້. ມັນກໍຄັກໄປອີກແບບໜຶ່ງ ຕົວນີ້ກໍຊິຂຶ້ນສູງ ຄືວ່າຕົວນີ້ຊິໄດ້ຢູ່ແບບສອງຊັ້ນຫັ້ນນະ ຕາລ່າງເນາະ ຕາລ່າງ ຖ້າເຮົາກໍ່ເຮົາຫຍັງມັນກໍຢູ່ໄດ້ອີກຫັ້ນນະ ບໍ່ແມ່ນ ແມ່ນໆ ງົບປະມານມັນກໍຊິເພີ່ມຂຶ້ນອີກ ເອົາງ່າຍໆຊະ. ໂອ້ ເບິດຫຼາຍເຕີບເດ້ນີ້ ຫຼາຍໆໆ ເບິດກວ່າເຮືອນນ້ອງແຕ່ ເບິດກວ່າເຮືອນແມ່ຕູ້ແກ້ວເດ້ນີ້. ແມ່ນ ງົບປະມານກໍຊິໝົດຫຼາຍອີກ. ເພາະວ່າຊັ້ນເທິງອີກເດ້ ຊັ້ນເທິງນີ້ເຮົາກັ້ນຫ້ອງແອ້ມອີກກະໄດ້ອີກຫັ້ນນະ. ກັ້ນຫ້ອງອີກກໍ ໂອ້ ກັ້ນຫ້ອງກໍໃຫຍ່ຄັກໄດ໋ນີ້. ແມ່ນ ຫ້ອງໜຶ່ງ 3 ແມັດພຸ້ນ. ແມ່ນ ສອງຫ້ອງ 6 ແມັດພຸ້ນ ມັນກໍຄັກແຫຼະ. ສັງກະສີມາພ້ອມໄລ່ມຸງອີກ ຂ້ອຍວ່າ. ທາງນີ້ນະ 6 ແມັດເດີພີ່ນ້ອງ ໄປທາງນັ້ນນະ 7 ເອີ ໃຫຍ່ ໄວເດ້ ຈວດຈາດ ຈວດຈາດ ຊ່າງເພິ່ນເຮັດກໍໄດ້ ຄັກແຮງເນາະ. ແມ່ນ ເອີ ເພິ່ນຊິຢາຍອັນນີ້ນະ ເພິ່ນຊິໄປເຂົ້າມຸງ ແລ້ວເພິ່ນຊິຢາຍແປ້ນນີ້ຈັກ ເພິ່ນໃສ່ຂ້າວເດ້ຕອນນີ້. ຂ້າວກໍແມ່ນຢູ່ ເພິ່ນຢາຍຊິແລ້ວເບິດເດ້ ເຮືອນໃຫຍ່ນີ້ ເຫຼືອແຕ່ກະເທີບ ເຫຼືອແຕ່ກະເທີບນ້ອຍເນາະ. ແມ່ນ ກະເທີບນ້ອຍຊື່ໆ ຈັກໜ້ອຍກໍແລ້ວລະ. ຕົວນີ້ເດ້ ຕົວນີ້ເທົ່າແລ້ວນະ ຕົວບັດຍາວຫັ້ນ. ເອົາ ກໍປະມານນີ້ແຫຼະຊະ ຫຼັງຈາກທີ່ໄປວັດແທກເຮືອນນ້ອງແຕ່ມາມື້ກີ້ນີ້ ພໍດີວ່າສັ່ງເສົາເຂົ້າມາ. ດຽວໄປເບິ່ງບ່າວອຸລິກ່ອນ ຄືວ່າໄດ້ລົດໃໝ່ແທ້ບາດນີ້ ໝູ່ຄືມີເງິນແທ້ດຽວນີ້ນະ. ຂອງຂ້ອຍຍັງບໍ່ພໍ 700,000 ດຽວນີ້ນະ. ປາເທີ ເອົາມາອ້າງໝູ່ແທ້ອັນນີ້ນະ. ບໍ່ ບໍ່ ໂອ້ ລົດງາມແທ້ອັນນີ້ນະ. ເອີ ໄຂເບິ່ງດູນະ ຣີໂມດດູ ໃຫ້ຄືຂອງບ່າວບອດດູ. ລອງດູ ແມ່ນປຸ່ມຢູ່ ບໍ່ແມ່ນໃດ໋. ໂອ້ ປາ ສີທອງເຫຼືອງອາລ່າມ. ບ່າວ ງາມແທ້ ສີທອງ ຄິວແທ້ນີ້. ແມ່ຂ້ອຍຄິດ ບໍ່ ລົດໃໝ່ມັນກໍຄິວໄດ໋. ບໍ່ໄດ້ ແມ່ຂ້ອຍຄິດນຳຫ້ອງໃຊ້ ລົດເກົ່າແຮງແລ້ວບໍ່ແມ່ນເດ້. ບ້າເກົ່າເຂົາ ແຕ່ສຳລັບເຮົາໃໝ່ໄດ໋. ພາສາຄົນບ້ານນອກຄື ແມ່ນ. ວ້າໂທ້ ເພິ່ນຈະໄດ້ນີ້ ບໍ່ແມ່ນງ່າຍໆໄດ໋ນີ້. ຊື້ໄໝ? ເອົາເທົ່າໃດນີ້ນະ? 480,000 480,000. ໃຫ້ຊື້ 100 ໃຫ້ຊື້ 100. ໂອ້ ສະແດງວ່າຖືກກວ່າຢູ່ສະຫວັນເດ້ນີ້. 400,000 ບໍ່ ບໍ່ ກໍລົດໃນເຮືອນເຂົາເຈົ້າເດ້. ປີເທົ່າໃດນີ້? 14. ປີ 14. ບໍ່ ຈ້ອຍລາວຈົບຊື້ແລ້ວໄດ໋. ຂ້ອຍເບິ່ງຢູ່ສະຫວັນນະ ປີ 8 08 08 ເທົ່າໃດອະ? 600,000 ເກືອບຮອດ 700,000. ຂ້ອຍບໍ່ເວົ້ານຳດອກ. ບໍ່ ມັນເປັນລົດ ໜ້າຈະເປັນພີລັນເນີຕົວສູງ ໂຟວິນບໍ່ຈັກ. ບໍ່ ຕົວເຕ້ຍ ຕົວເຕ້ຍ ຊິໄປຮອດພຸ້ນ. ຂ້ອຍຖາມມາໝາດ ໆ ວີໂກ້ໄດ໋. ເອົາລະ ໜັງສືມັນ 100 ໄດ້ນີ້ເບິ່ງວ່າ ປີ 2008 ໄດ້ ອັນນີ້ 2014. ຂ້າງໃນມັນດຳແລ້ວເດ້. ມັນລື່ນກັນຫຼາຍອີ່ຫຼີນີ້ ສະແດງວ່າເນາະ ກັບຢູ່ສະຫວັນນະເຂດ. ຮອດ 600,000. ຕົວສູງນະແຮງແພງ 700,000. ມັນກໍອອກລີໂວ້ພຸ້ນແຫຼະ. ບໍ່ແມ່ນກໍໄດ້ ເອີ ໄປອອກລົດ ໄປອອກລົດ ນີ້ແຫຼະ. ເອີ ງາມໆໆ ງາມໆໆໆ ມັນກໍຄັກແລ້ວຊ່ຳນີ້. ເອີ້ນໃຊ້ບໍລິການເດີ. ເອີ ເລີ່ມໜ້າມາດແລ້ວບັດນີ້. ມື້ສົ່ງບໍ່ຈ່ອຍນີ້ເດີ. ເລີ່ມໜ້າມາດແລ້ວ. ໃຜໜ້າມາດເລື່ອງໃດນະ? ຍິນດີນຳໝູ່ດີ ບໍ່ໄດ້ຍິນດີຈັກດີບໍ່ແພນນີ້ ບໍ່ໄດ້ຈັບມືຈັກດີເນາະ. ມາໃນລົດຂີ່ມານຳກັນ. ເອີຍ ບໍ່ຢາກຂີ່ໃດ. ເອີ ບໍ່ຢາກຂີ່ ບໍ່ຂີ່ ບໍ່ຂີ່ ຈະຂີ່ແຕ່ລົດບໍ່ບອດ. ລາວເວົ້າອີ່ຫຼີນີ້ບໍ່ຂີ່. ເອີ ບໍ່ຈ່ອຍບໍ່ ບໍ່ຢາກຂຶ້ນເດນີ້ຫາ. ບໍ່ຈ່ອຍກໍບໍ່ຢາກຂີ່. ຫຼາຍເລື່ອງບໍ່ຈ່ອຍເນາະ. ຂ້ອຍເວົ້າວ່າ ບໍ່ຈ່ອຍ ຂ້ອຍໄດ້ລົດແລ້ວໃດ. ບໍ່ຕອບ. ຢ່າເວົ້ານະ. ບັນໄດມາໃສ່ເທົ່າໃດ ບັນໄດນີ້ເວົ້າເລີຍ. ໂອ້ ຊື້ບັນໄດໃສ່ຄືຂອງບໍ່ບອດນີ້ງາມເລີຍເນາະ. ເອີ ຂຶ້ນງ່າຍ. ມີຫຍັງນະບໍ່ແອນ? ສັງກະສີບໍ່ແອນ? ສັງກະສີມາໄວແຮງອີ່ຫຼີ. ເອົາ ພີ່ນ້ອງເອີຍ ຖືວ່າອຸປະກອນອີ່ຫຍັງກໍຖືວ່າເລີ່ມມາໃກ້ຊິຄົບແລ້ວເນາະ ເຫຼືອແຄ່ປູນເດີພີ່ນ້ອງເອີຍ. ຖືວ່າໄມ້ນີ້ກໍມາແລ້ວ ກະໂຫຼນີ້ກໍໄດ້ແລ້ວເນາະ ອາລູຊິງກໍມາແລ້ວ ກັນສາດອີ່ຫຍັງເສົາຕ່າງໆນີ້ມາເບິດເນາະພີ່ນ້ອງເນາະ ຖືວ່າຄົບແລ້ວຫັ້ນນະ. ເອົາ ປະມານນີ້ແຫຼະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ. ທາງບ່າວແອນກໍຈະຂໍໂຕຈົບຄລິບແລ້ວບັດນີ້ ກໍມີແຕ່ວ່າພຸ້ນແຫຼະ ຄລິບໜ້າຄລິບໃນ EP ໜ້າ EP ໃນຈັ່ງວ່າກັນໃໝ່ ຫຼືວ່າພໍ້ກັນໃໝ່ຫັ້ນແຫຼະເນາະພີ່ນ້ອງເນາະ. ແຕ່ສຳລັບ EP ນີ້ກໍຊິຂໍໂຕຈົບຄລິບ. ຫຍັງ ເບຣກພັດເລັ່ງ ເລັ່ງເຮັດຫຍັງຫັ້ນນະ? ເອີ ບໍ່ຈ່ອຍເດ້. ເອົາ ປະມານນີ້ເດີພີ່ນ້ອງເອີຍ ຂໍໂຕຈົບຄລິບ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນຈັ່ງວ່າກັນໃໝ່. ຢູ່ດີມີແຮງເບິດສູ່ຜູ້ສູ່ຄົນ.